ໂດຍ ບໍ່ ຜູ້ໃຫຍ່ໃຈດີເພິ່ນຝາກມາໃຫ້. ໂອ້ຍ ດີໃຈແລ້ວເນາະ ຂອບໃຈເພິ່ນແລ້ວທີ່ຊ່ອຍປູກມັນ. ອັນເດ ຍັງໄດ້ສາມຊອບໜຶ່ງ. ປາບ ໃຜໂຕນີ້? ເຮືອນອ້າຍ. ເຮືອນອ້າຍເຈົ້າ. ເອົ້າ ເພິ່ນຢູ່ນີ້ບໍ່ຊຸມື້ນີ້? ແມ່ນ ເພິ່ນຢູ່ນີ້. ຢູ່ກັບໃຜ? ຢູ່ກັບເມຍລາວ. ລາວເອົາເມຍລາວ ລາວຢູ່ຕ່າງຫາກນຳພໍ່ນຳແມ່. ເພິ່ນໄດ້ລູກແລ້ວ? ໄດ້ລູກແລ້ວສອງຄົນ. ຍັງນ້ອຍໆ. ເຮືອນເຈົ້າຊິຕັ້ງຢູ່ໃສ ຄັນເຈົ້າມີເງິນຊະ? ຄຸຍນຳນ້ອງເພິ່ນມື້ຄືນນີ້ ເພິ່ນວ່າອະນາຄົດກໍຢາກໄດ້ມີເຮືອນມີຊານຢູ່ ຊິເຮັດຢູ່ໃສ? ຄັນວ່າມັນແປ້ນ ຢາກເຮັດຢູ່ໂນ່ນນັ້ນເນາະ. ໄປ ຍ່າງໄປເບິ່ງໝ່ອງໃດ. ແມ່ນ ຄັນວ່າມັນເອົາລົງໄດ້ຕ່ຳສ່ຳນັ້ນເນາະ ອັນນີ້ມັນສູງໂພດ. ມັນກໍເອົາລົງໄດ້. ເອົາລົງໄດ້ ຈ້າງເຂົາເຈົ້າຈົກ ຈ້າງເຂົາແລ້ວ ຈ້າງເຂົາເຈົ້າຈົກ. ນີ້ ສະບາຍເລີຍ. ກໍຈະເວົ້າໄດ້ປະມານ 10 ລ້ານນະ ຂາຍນະ. ໂດຍ. ແມ່ນເບິດເລີຍນີ້ ຮອດປຸ ຮອດລຸ່ມພຸ້ນ. ປາດຕະ ປາ ວິວທິວທັດງາມແຮງພີ່ນ້ອງເອີຍ. ແຕ່ວ່າຊຸມເຈົ້ານີ້ລຶ້ງແລ້ວ ເຫັນປົກກະຕິແລ້ວ. ເຫັນປົກກະຕິແລ້ວ. ຫຼາຍຄົນເພິ່ນມັກໄດ໋ນີ້ພີ່ນ້ອງຜູ້ ເຮືອນໄມ້. ຢາກໄດ້ເຮືອນໄມ້. ໂດຍ. ບໍ່ມັກເຮືອນດິນ. ບໍ່. ເອົ້າ ຄັນເຈົ້າປູກມັນເອງກໍກະວ່າປີໃດຊິໄດ້ຊັ້ນນະ? ໂອ້ ບໍ່ກະແລ້ວ. ຄືຊິບໍ່ຄອງບໍ່? ບໍ່ຄອງ. ມັນຫຼາຍທາງຈ່າຍເນາະ. ແມ່ນ ມັນຫຼາຍທາງຈ່າຍ. ຈ່າຍເຂົ້ານ້ຳ ເຂົ້າກໍຊິເບິດແລ້ວເດ້ ຄືເບິ່ງເຂົ້າລາວກິນນີ້ກໍຍັງໜ້ອຍດຽວໜຶ່ງ. ຊິໝົດແລ້ວ. ແຕ່ວ່າຈົ່ມຢາກມາເຮືອນຢູ່ ແຕ່ບໍ່ມີບ່ອນຢູ່. ຂູດມັນເຮັດຫຍັງອັນນັ້ນເນາະ? ຂູດເອົາພື້ນ. ເອົ້າ ບໍ່ຂູດມັນເປັນແນວໃດ? ຄັນເຮົາບໍ່ຂູດມັນເປັນຫຍັງ? ຕ້ອງຂູດລະຂອງເຂົາ. ຮະ? ຂອງເຂົາ. ແບບເຮົາຢາກໄດ້ພື້ນລະເຮົາຕ້ອງຂູດໃຫ້ເຂົາ ເຂົາເອົາເປືອກມັນ. ອໍ ເຂົາເຈົ້າຢາກໄດ້ເປືອກມັນບໍ? ແມ່ນ ເຮົາຢາກໄດ້ພື້ນຕ້ອງລອກເອົາ. ເອົາ ອ້າຍຮູ້ແລ້ວ. ເບິ່ງກ່ອນ ຂໍໂທດ ເອົາໜີບໄມ້ນີ້. ໃຫ້ລາວໜີບໄມ້ກ່ອນ. ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ຄວາມໝາຍວ່າເພິ່ນເອົາພື້ນມາໃຫ້ເຮົາຂູດອັນນີ້ໃຫ້. ໂດຍ. ແລ້ວພື້ນໂຕນີ້ເຮົາເອົາ ໄມ້ເຮົາເອົາ. ໄມ້ເຮົາເອົາ. ເປືອກມັນລະໃຫ້ເຂົາເຈົ້າ. ໃຫ້ເຂົາເຈົ້າ. ວ່າໄງກໍແລກກັນນະ. ແລກກັນ. ເຮົາໃຊ້ແຮງ. ແມ່ນ. ໃຊ້ແຮງຂູດອັນນີ້ໃຫ້ເຂົາແຫຼະ. ເປັນຈັ່ງຊັ້ນບໍ? ແຖວນີ້ບໍ່ມີພື້ນແລ້ວ ກໍເລີຍຫາເລາະແຖວນີ້. ເລາະໃຫ້ເຂົາເຈົ້າເອົາພື້ນ. ເປັນແນວນີ້. ເບົາລີກໍຍັງງົງວ່າ ເອົ້າ ຄວາມໝາຍວ່າຖ້າພື້ນເຮົາປະໃຫ້ມັນແຫ້ງ ມັນກໍເຜົາເບິດກາບກໍໄດ້. ບໍ່ໄດ້. ເຂົາເອົາໄປເຮັດຫຍັງກາບອັນນີ້ນ້ອງ? ເຂົາເອົາໄປຕາກແຫ້ງ ເຂົາຂາຍ. ຂາຍໄດ້? ໄດ້. ໂອເຄ ໂອເຄ ພີ່ນ້ອງ ເອົາ ພີ່ນ້ອງ ທັກທາຍສະບາຍດີຢູ່. ຕອນນີ້ເບົາລີຍັງຢູ່ເຮືອນນ້ອງກອງມີ ນ້າສາວນ້ອງໃຈດີເຮົານີ້ແຫຼະ. ມື້ຄືນກໍໄດ້ຄຸຍກັບນ້ອງເພິ່ນໄປຄ່າວໆແລ້ວ ແຕ່ຄຸຍກາງຄືນ. ມື້ນີ້ກໍມາຖາມໄຖ່ກາງເວັນຕື່ມ ເພີ່ມເຕີມ ເພີ່ມຕື່ມກ່ອນ. ພໍດີນ້ອງເພິ່ນກໍວ່າ ມີຄວາມຝັນຢາກໄດ້ທີ່ພັກອາໄສຕ່າງໆ ຢາກໄດ້ໝ່ອງຢູ່ໃກ້ພໍ່ໃກ້ແມ່ຫັ້ນນະ. ໂດຍ. ແລ້ວກໍຊິມາຖາມລາວວ່າລາວຊິເຮັດເຮືອນເຮັດຊານຢູ່ໃສ ຄັນວ່າລາວໄດ້ເງິນໄດ້ທອງ. ໃຫ້ລາວຂູດຈັກໜ່ອຍກ່ອນ ຈັ່ງວ່າກັນ. ຕອນນີ້ແມ່ນຫຍັງ ເພິ່ນຕຽມເຮັດຫຍັງໃສ່ຕອນນີ້ລະ? ເພິ່ນຢາກຕຽມເຮັດເລົ້າເຂົ້າ. ຂອງໃຜອັນນີ້? ຂອງແມ່ ຂອງເຈົ້າເອງນີ້? ຂອງເອື້ອຍໄພ້. ອັນນີ້ແຫຼະຈຸດກຳເນີດນ້ອງໃຈດີ ພີ່ນ້ອງ. ເບົາລີມານັ່ງຄຸຍຢູ່ນີ້ແຫຼະມື້ນະ ມື້ແລກໆເລີຍ. ໂດຍ. ເອົາໂຄມເດມາຫັ້ນແຫຼະ ນ້ອງເພິ່ນນັ່ງພີ້ ນັ່ງຄຸຍນຳກັນ. ເຈົ້າຢູ່ບໍ່ມື້ນະ? ຢູ່. ຢູ່ໃນເຮືອນ ຢູ່ເທິງເຮືອນພຸ້ນ. ໂດຍ ຢູ່ເທິງເຮືອນ. ຫາກໍມາແຕ່ໄຮ່ບໍ່? ໂດຍ ຫາກໍມາແຕ່ ຫາກໍມາແຕ່ໄຮ່ ຫາມາແຕ່ປູກມັນ ພີ່ນ້ອງ. ຫາກໍອາບນ້ຳແລ້ວນະ ນ້ອງເພິ່ນກໍອາບນ້ຳອາບໃນແລ້ວ ມາຂູດໂຕນີ້ຕໍ່ບາດນີ້. ຈັກປີກໍນະເຈົ້ານະ? 21. 21 ປີເນາະ. ໂດຍ. ກຳລັງເປັນສາວ ພີ່ນ້ອງເອີຍ. ເປັນສາວແລ້ວແຫຼະ. ມີໝູ່ຫຼາຍຄົນບໍ່? ບໍ່ມີ. ຮະ? ບໍ່ມີ. ບໍ່ວ່າຊິບໍ່ມີໝູ່ເລີຍອັນນີ້ກະ. ບໍ່ມີ ມີຢູ່ຜູ້ໜຶ່ງຫັ້ນ ບ້ານດຽວກັນ ແຕ່ເພິ່ນໄປຮັບຈ້າງເຂົາຢູ່ເຊໂປນແລ້ວ. ເອົາຜົວແລ້ວ? ຍັງ ໄປຮັບຈ້າງເຂົາຂາຍເຄື່ອງ. ຈັກປີໝູ່ເຈົ້າຫາ ອາຍຸໝູ່ເຈົ້າ? ລາວ 22 ລູກນ້າສາວນະ. ຍັງໂສດຄືກັນ. ຍັງໂສດຄືກັນ. ຍັງໂສດຄືກັນຢູ່. ໂດຍ. ບໍ່ເຄີຍສຳພາດຫຼາຍຄົນນະ ບາງຄົນບອກວ່າໝູ່ເອົາຜົວປະໄປແລ້ວນະ ບາງຄົນກໍໄດ້ເຖົ້າຂ້າງໂຄກວ່າຊັ້ນ. ອັນນີ້ກໍເຖົ້າຂ້າງບ້ານຄືກັນ. ໂອ້ ບໍ່ເຖົ້າຊ່ຳນີ້ ພໍດີງາມ ພໍດີກຳລັງສ້າງໂຕ. ຄັນຊ່ຳເຈົ້າເຖົ້າບໍ່ຮູ້ຊິວ່າຈັ່ງໃດ. ບາງຄົນກໍເອົາຜົວແຕ່ນ້ອຍ. 16 ປີອຸ້ມລູກແລ້ວ. ອັນນີ້ຄືເຮືອນກົກເຮືອນເຂົ້າເພິ່ນນີ້ ທາງຫຼັງນີ້ພີ່ນ້ອງ ເປັນເຮືອນໄມ້. ອຸ້ຍຕາຍ ເປັນເຮືອນໄມ້ທີ່ນ້ອງໃຈດີ ນ້ອງລ້ຽງ ນ້ອງກອງມີນີ້ແຫຼະ ເພິ່ນຢູ່ນຳກັນຫຼາຍຄົນ. ໄມ້ໃຜສະຫຼະນຳຕາລາງນີ້? ໄມ້ພໍ່ກັບແມ່ເຂົາ ລາວວ່າຢາກເຮັດເຮືອນຄົວ ແຕ່ໄມ້ຍັງບໍ່ພໍເລີຍບໍ່ໄດ້ເຮັດຊ້ຳ. ໂດຍ ໂດຍ. ເຮີ້ຍ ມັນເປັນຢາງບໍ່ນີ້ເນາະ? ເປັນຢາງ. ຕ້ອງຂູດເບິດນີ້ເລີຍ. ຂູດໝົດ. ຂູດເບິດແລ້ວບອກໃຫ້ເຂົາເຈົ້າມາເອົາ. ແມ່ນ. ເຫັນຢູ່ນຳຄລິບບໍ່ຊຽງເພິ່ນມາເທ ໄມ້ວ່າ ນຶກວ່າໄມ້ໄປຊະ. ມັນເຮັດຍາກບໍ່? ຂູດຍາກບໍ່? ງ່າຍຢູ່. ແຕ່ວ່າເຮົາກໍຕ້ອງ ອັນ ເສື້ອຜ້າເຮົານີ້ແຫຼະເນາະ ເຊບໜ້ອຍໜຶ່ງ. ມັນເປັນຢາງເດ້ ຕາມບໍ່ລີເບິ່ງ ມັນກໍຊິເປື້ອນຈັກໜ່ອຍ. ຂ້ອຍໄປຄຸຍນຳເຂົາທີ່ເພິ່ນມາຮັບຈ້າງກີ້ນີ້ ເຈົ້າບໍ່ເປັນຄົນຈ້າງເພິ່ນນະ? ໂດຍ. ໂອ້ ເທົ່າໃດຫັ້ນນະ ຈ້າງເພິ່ນແບບໃດນະ? ມື້ລະແສນ. ມື້ລະແສນກີບ. ໂດຍ ແຕ່ໃສ່ນ້ຳມັນລົດໃຫ້ເຂົາ ສອງມື້ກໍ 50 ແລ້ວ. ໃສ່ນ້ຳມັນລົດໃຫ້ເຂົາເຈົ້າອີກ? ແມ່ນ. ເອົາເລີຍ. ມື້ວານນີ້ສອງຄັນໄດ້ 50 ມື້ນີ້ອີກ 20 ພັນ ເປັນ 70 ແລ້ວ. ຄືໃຈດີແທ້ນາຍຈ້າງກະ ໃສ່ທັງນ້ຳມັນລົດໃຫ້ ທັງຈ້າງໃຫ້ຄັກແນ່. ໂຢ. ເຂົາວ່າບໍ່ມີລົດ ນ້ຳມັນລົດໄປນີ້ ກໍຈຳເປັນຕ້ອງໄດ້ໃສ່ໃຫ້. ຈຳເປັນໃສ່ໃຫ້. ແນວນັ້ນເນາະ ຄືເອົາເງິນມາໃສໄປຈ້າງໃຫ້ເຈົ້າ? ເງິນເຂົາໃຫ້ລຸງເຫີມສະໃພ້ມື້ນັ້ນ. ລຸງເຫີມສະໃພ້. ໂດຍ ບໍ່ຜູ້ໃຫຍ່ໃຈດີເພິ່ນຝາກມາໃຫ້. ໂອ້ຍ ດີໃຈແລ້ວເນາະ ຂອບໃຈເພິ່ນແລ້ວທີ່ຊ່ອຍປູກມັນ. ກໍເລີຍໄດ້ເງິນໄປຈ້າງຄົນມາປູກມັນບັດນີ້ຫັ້ນນະ. ໂດຍ ແລ້ວລະບໍ່? ຍັງບໍ່ພໍນ້ຳມັນ ຍັງໄດ້ສອງເປົາ. ອໍ ໄປຫານ້ຳມັນອີກມື້ອື່ນນີ້ກະ. ໂອເຄ ໂອເຄ. ຂ້ອຍເຫັນມັນຄືບໍ່ໄດ້ປູກຍາກປານໃດ ສຽບ ສຽບ ສຽບລົງເລີຍກໍແລ້ວບໍ? ແລ້ວ ຄັນວ່າເຂົາໄຖງາມກະດີຢູ່ ປູກໄວ. ຄັນວ່າເຂົາໄຖຂ້າມໄປຂ້າມໄປແລ້ວ ຕ້ອງໄດ້ຂຸດແລ້ວມັນຊ້າ. ມີໂອກາດຢາກໄປເຫັນສວນມັນເພິ່ນຢູ່ ແຕ່ຄືຊິໄກເບິ່ງຊົງ. ໄກ ຂຶ້ນພູພຸ້ນ. ບໍ? ຄັນຍ່າງໄປຕອນນີ້ ໝົດ 7-8 ໂມງພຸ້ນໄດ້ມາເນາະ. ກໍບໍ່ໄກປານໃດ. ບໍ່ໄກປານນັ້ນບໍ? ເບິ່ງກ່ອນເດີ ເບິ່ງເວລາ ຕອນນີ້ 5 ໂມງ. ຍ່າງໄປກໍບໍ່ຮອດຊົ່ວໂມງດອກ. ຕອນນີ້ 5 ໂມງ 48 ນາທີ. ຮອດບໍ່ 30 ນາທີຍ່າງ? ຮອດ. ໄກເຕີບເດ້. ຄັນວ່າເຄີຍໄປກໍຮອດສ່ຳນັ້ນ. ຊຸມອ້າຍບໍ່ເຄີຍໄປ ຢ້ານຮອດຕິ 40 ນາທີນະ. ບໍ? ໂອ້ ຂ້ອຍຊິເຊົາເມື່ອຍໄປນຳທາງຂ້ອຍ. ພະງາບພະງາບໄປນຳແຫຼະ. ໄດ້ຫຍັງກິນແລງມື້ນີ້? ຈັກ ຍັງບໍ່ໄດ້ ຍັງບໍ່ທັນຮູ້. ຄັນມີກໍກິນນຳກັບຫຼານກັບຫຍັງຫັ້ນແຫຼະບໍ? ແມ່ນ. ກິນໂຮມກັນ. ກິນນຳກັນ. ຄັນວ່າກິນຕົ້ມໝີ່ຕົ້ມມາມ່າອີ່ຫຍັງກໍລະດັບສີ່ຫ້າຫໍ່ພໍແລ້ວເນາະ ຈັ່ງອີ່ມ ມັນຫຼາຍຄົນ ຫຼາຍຄົນ. ໂອ້ຍ ມືດຳແຫຼະ. ຖືກຢາ ຄົນມັນກຳລັງອາບນ້ຳມາເດ້ ມາຖູບາດ ໂຢ ເບິດລຳນີ້ແຫຼະພໍ ຂ້ອຍຊິໃຫ້ເຈົ້າພາມາເບິ່ງອັນນີ້ກ່ອນໜ້ອຍໜຶ່ງ. ໂດຍ. ເບິດລຳນີ້ແຫຼະພໍແຫຼະ. ເພິ່ນເອົາໄປເຮັດຫຍັງເດອັນນີ້ເນາະ? ຈັກ. ຄົນຫວຽດບໍ່? ເອົາມາຖອກນີ້. ເອົາ ເພິ່ນຊິສົ່ງຂ້າມຫວຽດບໍ່ນີ້? ແມ່ນ ເພິ່ນສົ່ງຂ້າມຫວຽດ. ເອົາໄປເຮັດຫຍັງເດພີ່ນ້ອງເອີຍເນາະ ແປກໆເວີຍ ໄມ້ນີ້ກະ ວ່າໄງເພິ່ນມາແລກປ່ຽນກັນ. ແມ່ນ. ແລກປ່ຽນແຮງກັນ ເຮົານີ້ອາໄສຖາກໃຫ້ ແລ້ວເຮົາໄດ້ໄມ້ ໄດ້ໄມ້ ເຮົາໄດ້ໄມ້ ເພິ່ນນະໄດ້ຕົວນີ້ໄປ ຮຸບໄປເລີຍ. ແຕ່ຄັນເຮົາຢາກຂີ້ໂກງກໍເອົາໄປເຊື່ອງໄວ້ກໍໄດ້ນີ້ເນາະ ໄດ້ ແບ່ງເອົາກໍໄດ້ນະພີ່ນ້ອງ. ແຕ່ວ່າຊຸມເຈົ້າເຮັດປະຈຳບໍ່? ເຮັດປະຈຳຢູ່. ເດືອນກ່ອນຫັ້ນຄັນໜຶ່ງເຂົາມາສົ່ງໃຫ້. ຄວາມໝາຍວ່າເຮົາບໍ່ມີໄມ້ ເຮົາຢາກໄດ້ໄມ້ກໍຈຳເປັນ ແມ່ນ ຕ້ອງໄດ້ເຮັດ ຕ້ອງໄດ້ເຮັດ. ຈັກມື້ແລ້ວນີ້ນ້ອງ ຄັນເຮັດພ້ອມກັນອີ່ຫຼີ? ກໍຫຼາຍຄົນຢູ່ ເຂົາຢາກໄດ້ກໍພ້ອມກັນເຮັດ. ຄັນສົມມຸດສາວໆເພິ່ນພັກ ສອງມື້ສາມມື້ ສາວໆເພິ່ນພັກຮຽນກໍຄັກຢູ່ເດ້ເນາະ ແລ້ວຄືຊິໄດ້ໄວຫັ້ນນະ ສາມສາວເພິ່ນມາເຮັດນຳກັນ. ເບິ່ງລາວເຮັດກໍເປັນຕາມ່ວນຢູ່ເດ້ພີ່ນ້ອງ ຍຸ້ຍ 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 ພໍດີຄັກ. ມັນອ່ອນຢູ່ບໍ່ລີ ເບິ່ງຊົງ ພໍດີປອກງ່າຍໆ ສະບາຍໆ. ລຸງເຮີມເຊີໄພເງິນ 5 ລ້ານຊະເບາະ? ໂດຍ. ເບິດຈັກລ້ານແລ້ວຈ້າງເຂົາເຈົ້າ? ມື້ວານນີ້ 700,000 ລວມທັງຄ່າກິນທັງນ້ຳມັນກະ 900,000. ເບິດເທົ່ານັ້ນນະ? ມື້ນີ້ອີກ? ມື້ນີ້ສາມຄົນ ຂອງກິນ 200,000 ພໍດີ 500,000 ເນາະ ພໍດີ 500,000 ກໍບວກກັບ 900,000 ເປັນເທົ່າໃດ? ເປັນລ້ານສີ່. ໄວອີ່ຫຼີເນາະ ໂອ້ ລາວກໍໄວເຕີບຢູ່. ກໍຍັງ 3 ລ້ານປາຍບາດນີ້. ຊື້ກິນນຳແດ່ຕິເນາະ? ຊື້ ນ້ຳຫວານໃຫ້ເຂົາແດ່. ພໍດີເປັນລ້ານຫ້ານະ ຄັນໄລ່ລວມກະ. ໂດຍ ໂດຍ. ທັງໃສ່ນ້ຳມັນລົດໃຫ້ເຂົາແດ່. ຄຳວ່າ 5 ລ້ານນີ້ປະມານ 7,000 ກວ່າບາດນີ້ແຫຼະພີ່ນ້ອງ 5 ລ້ານ ລາວໆນີ້ແຫຼະ. ຖະໜັດ ໃສ່ມີດກໍເຂົ້າແດ່ບາງຊ່ວງ. ໄປ ໄດ້ລະ ປະຊະ ໃຫ້ມັນແລ້ວກ່ອນບໍ່? ແລ້ວກ່ອນ ໜ້ອຍດຽວໜຶ່ງ ເຮັດ ເອົາ ລຸຍ. ຈັກໜ້ອຍເຂົາເຈົ້າເຫັນແລ້ວ ໂອ້ ລອກບໍ່ໝົດຊ້ຳ. ບໍ່ ເນາະ. ເທື່ອໜ້າເຂົາບໍ່ໃຫ້ອີກ. ອັນໄມ້ນີ້ບໍ່ ເຈົ້າມາເຮັດເຮືອນນະ? ແມ່ນບໍ່ຈັກ ຂ້ອຍເບິ່ງເຮັດເລົ້ານີ້. ແມ່ນ. ແມ່ນບໍ່? ເບິ່ງຊົງຢູ່ ມັນກະແກ່ນຄັກຢູ່ແລ້ວນີ້ພີ່ນ້ອງເອີຍ. ບໍ່ແມ່ນໄມ້ນີ້. ຮະ? ແມ່ນ ບໍ່ແມ່ນບໍ່? ຄົນລະອັນບໍ່? ບໍ່ແມ່ນ. ໂອເຄ ໄປ ໄດ້ລະ ປະມານນີ້ກ່ອນ ມືດຳຫຼາຍເຕີບເຈົ້າ. ປະກ່ອນກໍໄດ້ຕິ. ເອົາບໍ່? ໄປ ພາຂ້ອຍຍ່າງໄປເບິ່ງນີ້ໜ້ອຍໜຶ່ງນີ້. ອັນນີ້ເລົ້າຊຸມເຈົ້າອັນນີ້? ແມ່ນ. ເລົ້າເຂົ້ານ້ອງເພິ່ນ. ເຂົ້າກໍຍັງໜ້ອຍດຽວໜຶ່ງ. ຮະ? ເລົ້າ ເຂົ້າຍັງບໍ່? ເຂົ້າໄຮ່ຫັ້ນບໍ່? ຍັງ. ຂໍເບິ່ງແດ່ໄດ້ບໍ່? ສາມສອບ. ຢາກເບິ່ງເດ້. ໄດ້ ໄດ້. ມາ ເປີດສົມບັດ ເປີດສົມບັດນ້ອງກອງມີກ່ອນ. ອັນເດ ຍັງໄດ້ສາມສອບໜຶ່ງ. ປາບ ປະມານສາມສອບ. ແມ່ນ. ເບິ່ງກັນເດີ ບໍລິຊູມເຂົ້າກັນ ຟຶບ ຟຶບ ປຶບ ເຂົ້າໄຮ່ເນາະ ເຂົ້າໄຮ່ ໂອເຄ ບໍ່ໄດ້ລັອກເລົ້າກໍໄດ້ ໂອເຄ ປິດ ຄືວ່າລາວຢູ່ປະຈຳຢູ່ ເລົ້າເຂົ້າ ເຂົ້າໄຮ່ເພິ່ນ ຍັງປະມານນີ້ນະ ພີ່ນ້ອງເອີຍ ແລະ ໂຕນີ້ມີຫຍັງໃສ່ອັນນີ້ເນາະ? ເຮືອນໃຜໂຕນີ້? ເຮືອນອ້າຍ. ເຮືອນອ້າຍເຈົ້າ. ເອົ້າ ເພິ່ນຢູ່ນີ້ບໍ່ຊຸມື້ນີ້? ແມ່ນ ເພິ່ນຢູ່ນີ້. ຢູ່ກັບໃຜ? ຢູ່ກັບເມຍລາວ ລາວເອົາເມຍ ລາວຢູ່ຕ່າງຫາກນຳພໍ່ນຳແມ່. ເພິ່ນໄດ້ລູກແລ້ວ? ໄດ້ລູກແລ້ວສອງຄົນ. ຍັງນ້ອຍໆ. ບໍ່ໄດ້ຊ່າງມາເຫັນ ໂອ້ ຈົນແປນລາວກະ ບໍ່ໄດ້ຢູ່ເຮືອນຕິ? ໄປແລ້ວເບິ່ງຊົງ ໄປຫຼິ້ນຢູ່ເບື້ອງນັ້ນລະ. ແລ້ວຢູ່ຮິມນີ້ເລີຍລາວ ເປັນເຮືອນອ້າຍຂອງເຈົ້າເນາະ ເຮືອນອ້າຍຂອງນ້ອງເພິ່ນ ຢູ່ທາງຫຼັງນີ້. ແຕ່ກີ້ພໍ່ໃຫ້ ວ່າໃຫ້ເລືອກຕັ້ງ ຕັ້ງໃສກໍໄດ້ດິນ ແຕ່ເພິ່ນມາເລືອກຕັ້ງຢູ່ນີ້. ພໍ່ເຈົ້າຫັ້ນ ບອກວ່າເລືອກເອົາວ່າຢາກຕັ້ງຢູ່ໃສກໍໄດ້. ແມ່ນ ຕັ້ງໃສກໍໄດ້ ແຕ່ ກໍແມ່ນຄວາມລາວໄດ້ແຫຼະ ມັນຫຼົບລົມເດ້ ມັນລີ້ລົມ. ນີ້ ແຕ່ກີ້ຍັງບໍ່ທັນໄດ້ຕັດໄມ້ໂຕນີ້ ລາວຢ້ານໄມ້ໂຕນີ້ລະທັບເຮືອນລາວ. ໂອ້ ແມ່ນຢູ່ ໂອເຄ ຄັນວ່າເຮືອນໃຫຍ່ກໍແມ່ນຢູ່ ມັນກໍບໍ່ຄວນປານໃດ. ຄັນເຮືອນເຈົ້າຊິຕັ້ງຢູ່ໃສ ຄັນເຈົ້າມີເງິນຊະ? ຄຸຍນຳນ້ອງເພິ່ນມື້ຄືນນີ້ ເພິ່ນວ່າອະນາຄົດກໍຢາກໄດ້ມີເຮືອນມີຊານຢູ່ ຊິເຮັດຢູ່ໃສ? ຄັນວ່າມັນແປ້ນ ຢາກເຮັດຢູ່ໂນ່ນນັ້ນເນາະ. ໄປ ຍ່າງໄປເບິ່ງໝ່ອງໃດ ອ້າຍຢາກເຫັນ. ຢູ່ໝ່ອງໃດ? ເດ້ ຕິດກັບຫຼັກສະພານັ້ນ. ຮະ? ໂຕໃດ? ຄືຊິເຮັດບໍ່ໄດ້. ໄປໂລດ ໄປ ໄປໂລດ ໝ່ອງໃດ? ຍ່າງໄປໂລດ. ມັນຕ້ອງເອົາລົງສ່ຳນີ້ຈຶ່ງໄດ້ງາມເນາະ. ຢູ່ໃສຢາກໄດ້? ຢາກໄດ້ຢູ່ເທິງໂຕນະ ບໍ່? ແມ່ນ. ອັນນີ້ກໍດິນຊຸມເຈົ້າເອງນີ້ບໍ່? ດິນເອງ. ຄັນວ່າໄດ້ກໍຢາກຕັ້ງຢູ່ນີ້ນະ. ຢູ່ນີ້ແຫຼະ. ຄັນບໍ່ໄດ້ແລ້ວຕັ້ງຢູ່ນີ້. ແມ່ນ. ມີນີ້ແມ່ນເບິດເລີຍບໍ່ລະ ໂຕນີ້ກະ? ແມ່ນ. ແມ່ນດິນຂອງເຈົ້າເບິດເລີຍ. ໂດຍ. ອ້າຍຖາມນ້ອງລ້ຽງເພິ່ນກໍວ່າເພິ່ນຊິຢູ່ນີ້ໄດ້ແຫຼະ ເພິ່ນວ່າພໍ່ເຖົ້າໃຫ້ຕັ້ງຢູ່ນີ້ໄດ້ຢູ່ ເພິ່ນວ່າ ນ້ອງລ້ຽງ. ຫຍັບໄປນີ້ກໍແມ່ນ ຕໍ່ກັນນີ້ກໍໄດ້ນີ້ເນາະ. ແມ່ນ ແມ່ນໝົດ. ແບ່ງກັນ ນ້າສາວກັບຫຼານ ແລະ ໂອ້ຍ ອັນນີ້ເຮົາກໍໄດ້ນີ້ ຂຸດນີ້ ໄປຍ່າງຂຶ້ນໄປເບິ່ງພຸ້ນກໍໄດ້ ໄປໂລດ ໄປ ຂຶ້ນໄດ້ຢູ່ຕິ? ໄດ້. ເຄີຍຂຶ້ນພູຢູ່ແລ້ວ. ມາເບິ່ງພີ່ນ້ອງ ດິນນ້ອງເພິ່ນຕິດທາງຢາງເນາະ. ໂດຍ. ຕິດທາງຢາງເລີຍ. ຄວາມໝາຍເຈົ້າວ່າ ຄັນວ່າມັນໄດ້ຢູ່ນີ້ແລ້ວກໍຢາກໄດ້ຢູ່ນີ້ເລີຍ. ແມ່ນ ຄັນວ່າມັນເອົາລົງໄດ້ຕ່ຳສ່ຳນັ້ນເນາະ ອັນນີ້ມັນສູງໂພດ. ມັນກໍເອົາລົງໄດ້. ເອົາລົງໄດ້ ຈ້າງເຂົາເຈົ້າຈົກ ຈ້າງເຂົາແລ້ວ ຈ້າງເຂົາເຈົ້າຈົກ. ໂຕນັ້ນເຂົາເຈົ້າຈົກບໍ່ສະຫຼະ ມັນຈັ່ງລົງໄດ້ຊ່ຳນະ? ບໍ່ ບໍ່ໄດ້ຈົກມັນ. ມັນລົງເອງມັນ ມັນທຳມະຊາດມັນເລີຍບໍ່? ທຳມະຊາດມັນ. ແຕ່ບ່ອນເຮົາຖອກຢາງບ້ອງຫັ້ນ ເຮົາຈົກໂຕນັ້ນ. ໂອເຄ ໂອເຄ ໂຕນີ້ນີ້ແມ່ນຂອງເຈົ້າເບິດບໍ່ນີ້? ແມ່ນ ໂຕນີ້ຂາເຂົາຝັງຫຼັກຫັ້ນເດ້. ຄັນໃຫ້ພາຍ່າງເບິ່ງເມື່ອຍບໍ່? ບໍ່ເມື່ອຍ. ໂອເຄ ໄປ. ຄວາມໝາຍນ້ອງເພິ່ນວ່າຢາກ ຄັນວ່າເປັນໄປໄດ້ຢາກໄດ້ຢູ່ນີ້ເພິ່ນວ່າ ປຸກຢູ່ເທິງນີ້ໂລດເປັນຫຍັງ? ປຸກຢູ່ເທິງນີ້ເນາະ. ຮະ? ເອົ້າ ຊິເປັນຫຍັງ? ບໍ່ງາມ. ນີ້ເບິ່ງລົດຢູ່ເທິງພີ້ ພີ່ນ້ອງ ນີ້ລົດແລ່ນນີ້ ນີ້ ສະບາຍເລີຍ. ແຕ່ວ່າມັນກໍລົມຫັ້ນແຫຼະ ພາຍຸອັນຕະລາຍຢູ່. ນີ້ຂານີ້ລະແດນມັນ. ອັນນີ້ມັນຊຸມເຈົ້າ? ແມ່ນ ມັນ ແບບນີ້ບໍ່? ຈ້າງຊຸມເຈົ້າໄປປູກນະ ຈ້າງເຂົາເຈົ້າປູກ. ແມ່ນ ແບບນີ້ແຫຼະ. ສຽບໄປ ສຽບ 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 ສຽບໄປເລີຍ. ໂດຍ. ບໍ່ໄດ້ຫົດນ້ຳຫົດຫຍັງທັງສິ້ນ? ບໍ່ ບໍ່ໄດ້ຫົດ. ໂອ້ ຄັນບໍ່ຫົດນ້ຳນີ້ໃຜຊິແພ້? ມັນຢູ່ໄດ້ເນາະ. ຢູ່ໄດ້. ເຮີ້ຍ ໂຕນີ້ຫັ້ນປູກເດືອນໜຶ່ງ ບໍ່ມີນ້ຳມັນກໍອອກເນາະ. ອໍ ໄປແມ່ນເບິດເລີຍພຸ້ນ. ໄປ ຍ່າງໄປ ຂ້ອຍຢາກອອກກຳລັງກາຍເລີຍ. ຄາຫຼັກນີ້ບໍ່ແມ່ນບໍ່ລະ? ບໍ່ແມ່ນ ຕົວນັ້ນຂອງ ຄາຫຼັກ ຕົວນີ້ບໍ່ແມ່ນ. ອັນນີ້ບໍ່ ຈະເວົ້າໄດ້ປະມານ 10 ລ້ານນະ ຂາຍນະ. ໂດຍ. ແມ່ນເບິດເລີຍນີ້ ຮອດປຸ ຮອດລຸ່ມພຸ້ນ. ປາດໂທ້. ຄັນຄົນໄດ້ 100 ລ້ານ ດິນມັນຊິຊ່ຳໃດນີ້ເນາະ. ແມ່ນ. ຄວາມໝາຍວ່າບັກກວ້າງໆນີ້ກໍຍັງໄດ້ 10 ລ້ານໜຶ່ງ 15 ລ້ານບໍ່ ນ້ອງເພິ່ນເວົ້ານະ. 10 ລ້ານໂຕຕິດເຮືອນ ໂຕໃຫ້ສວນເຮົາໄປປູກບ່ອນນັ້ນນະ 15 ລ້ານ. ເພາະວ່າມັນຕາຍໝົດ ປີກາຍນີ້ມັນບໍ່ງາມ. ແຖມລາຄາມັນກໍລົງ. ໂອເຄ. ໂອ້ ມາເດີພີ່ນ້ອງ ຄົນໃດຢາກເປັນເຈົ້າຂອງສວນມັນ ມາຕິດຕໍ່ມາຫານ້ອງກອງມີໄດ້ເດີ ຍັງໂສດ 21 ປີ. ໂອ້ ມາຢູ່ນຳນ້ອງເພິ່ນໄດ້ເປັນເຖົ້າແກ່ສວນມັນເລີຍເດ້ນີ້. ເຂົ້າທ່າເລີຍ. ໂອ້ຍ ອາກາດດີແຮງ ເຢັນເນາະ. ດຽວມັນຕ້ອງຜ່ານອີກຈັກລູກທີ່ເຈົ້າເວົ້ານະ ຜ່ານໂຕນີ້ໄປອີກ ຜ່ານໂຕນີ້ໄປອີກ ແລ້ວລຸລົງລຸ່ມມັນໄດ້ອີກ ລົງລຸ່ມແລ້ວຂຶ້ນໄປອີກ. ບໍ່ໄດ້ຂຶ້ນແລ້ວ ລົງ ລົງລຸ່ມໂຕນີ້ລະແມ່ນເລີຍ ແມ່ນເລີຍ. ພຸ້ນໄດ໋ ຢູ່ພຸ້ນໄດ໋. ບໍ່ ເຂົ້າໃຈ ເຂົ້າໃຈ. ລົດຈັກຂີ່ໄປໄດ້ ໄດ້. ລົດໃຫຍ່ກໍໄປໄດ້ ແຕ່ວ່າຕ້ອງປະຢູ່ກົກໄມ້ຫັ້ນ. ລົດອ້າຍຂຶ້ນມາພີ້ເລີຍ. ແມ່ນ. ຂຶ້ນມາໄດ້ເລີຍບໍ? ເຂົາບ່າວນັ້ນເຂົາກໍຂຶ້ນແລ້ວເທື່ອໜຶ່ງສອງເທື່ອແລ້ວ ເຂົາໄປ ມື້ກ່ອນຫັ້ນບໍ? ແມ່ນ. ອັນນີ້ນີ້ແມ່ນ ອັນນີ້ກໍກ້ວຍນ້ອງບໍ? ແມ່ນ. ແຕ່ວ່າຕົ້ນກ້ວຍນ້ອງເພິ່ນ ມັນຊິຍ່າງຢາຍກັນຢູ່ ເພາະວ່າແຕ່ກີ້ຫັ້ນເປັນສວນກ້ວຍ ແລະຕັດອອກປູກມັນບັດນີ້. ແມ່ນ. ກ້ວຍກັບມັນນີ້ ມັນແລະດີກວ່າເນາະຫຼ້າເນາະ ແມ່ນແຕ່ວ່າ ກ້ວຍກໍດີ ກ້ວຍນະ ກ້ວຍໄດ້ຕັດຕະຫຼອດ. ໂອ້ຍ ເມື່ອຍ. ໂອເຄ ໂອເຄ ປະມານນີ້ພີ່ນ້ອງເອີຍ. ເລາະໄປນີ້ແມ່ນຂອງເຈົ້າເບິດເລີຍ ຂອງເຂົາຕົວນີ້. ອ້າວ ຕ້ອງເຂົ້າຕັ້ງໄຮ່ ຕົວໃດຂອງເຈົ້າ? ຫັ້ນເດ້ ຄາກົກໄມ້ນັ້ນ ຄາກົກໄມ້ລົງລຸ່ມຫັ້ນ. ແມ່ນ. ປ້າ ວິວທິວທັດງາມແຮງພີ່ນ້ອງເອີຍ. ແຕ່ວ່າຊຸມເຈົ້ານີ້ລຶ້ງແລ້ວ ເຫັນປົກກະຕິແລ້ວ ເຫັນປົກກະຕິແລ້ວ. ຫຼາຍຄົນເພິ່ນມັກໄດ໋ນີ້ພີ່ນ້ອງຜູ້ ງາມ ງາມອີ່ຫຼີລະ. ຫາໝ່ອງນັ່ງຢູ່ນີ້ແດ່ຈັກໜ່ອຍ ຂ້ອຍຄຸຍນຳຈັກໜ່ອຍແລ້ວຈັ່ງ ໂອເຄ. ມາພີ່ນ້ອງ ມາຄຸຍນຳນ້ອງເພິ່ນຈັກໜ່ອຍກ່ອນ. ໂອ້ ມັກແຮງບັນຍາກາດຢູ່ເທິງເນາະ. ເຢັນຢູ່ເນາະ. ຮະ? ວ່າເຢັນ. ໂອ້ ເຢັນຄັກອີ່ຫຼີ. ຄັນວ່າຍາມໜາວນີ້ແຮ່ງຊິບໍ່ເວົ້າເນາະນີ້ນ້ອງເນາະ. ອັນນີ້ຄືອາກາດຢາກຮ້ອນຢູ່ໄດ໋ນີ້ພີ່ນ້ອງ. ຄິດວ່າມັນ ໂອ້ ສັນຍານດີຢູ່ບໍ່ຢູ່ເທິງ? ໄດ້ຢູ່ 5G ພຸ້ນ. ໂອ້ຍ ເບິດເທົ່ານີ້ແລ້ວສັນຍານ. ຄືປົກກະຕິນ້ອງກໍຍ່າງມາລັດມາທາງນີ້ແຫຼະ ໄປສວນພຸ້ນ. ໂດຍ. ມີໝ່ອງດຽວຫັ້ນບໍ່? ມີໝ່ອງດຽວ ມີໝ່ອງດຽວຫັ້ນແຫຼະກໍແລ້ວ. ຖືວ່າບ່າວລີຄຸຍນຳນ້ອງເພິ່ນ ສຳພາດນ້ອງເພິ່ນເທື່ອທີສອງນີ້ ແຕ່ວ່າມື້ຄືນນີ້ຄຸຍຢູ່ເຮືອນນ້ອງໃຈດີເນາະ ກະເປັນທີ່ໃຫ້ຄວາມສົນໃຈຂອງພີ່ນ້ອງຫຼາຍ ຫຼາຍແຮງພີ່ນ້ອງເອີຍ ມື້ຄືນນີ້ກໍໄດ້. ຄືວ່າລາວຊິໃຫ້ນ້ອງເພິ່ນອ່ານ ເພິ່ນກໍອ່ານບໍ່ເປັນ. ບໍ່ໄດ້ເລີຍເຈົ້າເນາະ. ບໍ່ໄດ້ ອ່ານບໍ່ໄດ້ເລີຍ. ມີແຜນຍາມໃດຊິໄດ້ຕັ້ງເຮືອນຕັ້ງຊານ ກະວ່າ? ຈັກ ຍັງບໍ່ມີເງິນ ຍັງບໍ່ມີແຜນຫຍັງ. ອັນຄວາມຝັນເຈົ້າຢາກຊິເຮັດເຮືອນແບບໃດເນາະ? ເປັນເຮືອນໄມ້ບໍ່ ຫຼືເຮືອນດິນ? ຄັນວ່າເຈົ້າມີເງິນເຈົ້າເອງຫັ້ນນາ ນີ້ຂ້ອຍຖາມເປັນອັນນີ້ ຢາກໄດ້ເຮືອນໄມ້ ຢາກໄດ້ເຮືອນໄມ້. ໂດຍ. ບໍ່ມັກເຮືອນດິນ? ບໍ່. ເອົ້າ ແປກເວີຍ ເປັນຫຍັງຈັ່ງບໍ່ມັກເຮືອນດິນ? ເຮືອນດິນກໍໄດ້ ຄັນວ່າໃຫຍ່ ຄັນມັນນ້ອຍ ມັນນ້ອຍກໍບໍ່ງາມອີກ ນ້ອຍກໍບໍ່ງາມ. ເຮືອນໄມ້ກໍຄືກັນ ນ້ອຍຫຼາຍກໍບໍ່ງາມ. ຄວາມໝາຍວ່າເຈົ້າຢ້ານມັນແພງກວ່າເຮືອນໄມ້ ຄວາມໝາຍວ່າເຮັດດິນນີ້ຢ້ານມັນໄດ້ນ້ອຍໆ ຄັນວ່າເຮັດເຮືອນໄມ້ນີ້ຄືຊິໄດ້ໃຫຍ່ແດ່ຊີ້ບໍ? ໂດຍ. ແຕ່ວ່າຢ່າງຫຼາຍກໍຢາກໄດ້ເຮືອນໄມ້ ສະບາຍ. ຢາກໄດ້ຈັກຫ້ອງ? ເບິ່ງ ຂ້ອຍຊິໃຫ້ເຈົ້າເບິ່ງ. ເຈົ້າເຄີຍເຫັນຢູ່ບໍ່ ທີມງານ ທີ່ທີມງານເຄີຍຊ່ອຍມາ? ບໍ່. ເບິ່ງກ່ອນ ຂ້ອຍຊິໃຫ້ເບິ່ງເດີ. ເຮືອນດິນກັບໄມ້ ກໍແມ່ນແຫຼະ ດິນຢາກແພງກວ່າຈັກໜ່ອຍ ຄັນວ່າເຮັດເບັດເສັດຄົບອີ່ຫຼີໄດ໋ ພີ່ນ້ອງ ກໍແມ່ນຢູ່ ບໍ່ໄດ້ ດິນນີ້ຍ່ອມແພງກວ່າໄມ້ຢູ່ແລ້ວ ມັນເສຍຫຼາຍຢ່າງ. ມີຢູ່ບໍ່ແບບນີ້ນີ້? ຂໍອະນຸຍາດເອີ້ນເພິ່ນວ່ານ້ອງ ເພາະວ່ານ້ອງເພິ່ນ 21 ປີ ພີ່ນ້ອງເອີຍ. ຈື່ວັນເກີດຢູ່ບໍ່? ບໍ່ຈື່. ເຄີຍເປົ່າເຄ້ກຢູ່ບໍ່? ບໍ່. ຢາກເປົ່າຢູ່ບໍ່? ຢາກແຫຼະເນາະ. ຂະໜົມປັງເດ້ ເອົາທຽນມາສຽບໃສ່ກະເປົາ. ແຕ່ເກີດມາຍັງບໍ່ເຄີຍເປົ່າ. ບໍ່? ໂດຍ. ຈັ່ງຊັ້ນ. ນີ້ເດ້ ແຕ່ວ່າອັນນີ້ມັນຊິເປັນຂະໜາດນ້ອຍເດ້ ກໍຊິເອົາຫຍັງໃຫຍ່ແທ້ ເຈົ້າຢູ່. ຢາກໄດ້ໃຫຍ່ລະເນາະ. ເອົາ ຢູ່ຜູ້ດຽວ. ຢູ່ຜູ້ດຽວຢາກໄດ້ໃຫຍ່. ໂອ້ຍເນາະ. ເທື່ອໜ້າຈະບໍ່ໄດ້ຄິດແລ້ວ ເຮືອນນະ ໄດ້ໃຫຍ່ແລ້ວເດ້. ບັດໄດ້ນ້ອຍຂຶ້ນມາແລ້ວ ບັດຢາກໄດ້ໃຫຍ່ອີກ. ຍັງຢາກໄດ້ໃຫຍ່ອີກ. ຢາກໄດ້ຈັກເສົາ? ຢາກໄດ້ 12 ເສົາ. ນີ້ ຊ່ຳນີ້ພໍດີງາມ ແຕ່ວ່າອັນນີ້ຂະໜາດນ້ອຍ ຫາໂຕເຮືອນໃຫຍ່ແດ່ບໍ່ເຫັນ. ເບິ່ງກ່ອນເດີ ອັນນີ້ເກົ້າເສົາ. ໂດຍ. ເຫັນຢູ່ຕິ? ເຫັນ. ງາມບໍ່ແບບນີ້? ກໍງາມຢູ່ ແຕ່ວ່ານ້ອຍໂພດ. ແຕ່ບໍ່ມັກແບບນີ້. ມັກແບບໃດ? ເຮັດແບບໃດ? ແບບເຮືອນແມ່ເຈົ້າປັດຈຸບັນນີ້? ບໍ່ແມ່ນ ຍັງບໍ່ໄດ້ເບິ່ງຢູ່. ຍັງບໍ່ໄດ້ເບິ່ງແບບ. ແມ່ນ. ແຕ່ແບບນີ້ນະບໍ່ມັກປານໃດ. ໂດຍ. ໂອເຄ ໂອເຄ ໂອເຄ. ເຂົາວ່າໄດ້ກໍຢາກໄດ້ 12 ເສົາພຸ້ນລະເນາະ. ສະບາຍ ຈະໄດ້ເຮັດບາດດຽວເລີຍ. ບັດນີ້ໄດ້ເຮືອນນ້ອຍແລ້ວ ບັດນີ້ຄິດວ່າຢາກໄດ້ເຮືອນໃຫຍ່ອີກແລ້ວ. ຢ້ານບໍ່ແລ້ວ. ແມ່ນ ຢ້ານບໍ່ແລ້ວ. ຢ້ານບໍ່ແລ້ວຄືເກົ່າ. ອັນນີ້ບໍ່ແມ່ນເວົ້າເຖິງການຊ່ວຍເຫຼືອອີ່ຫຍັງຕ່າງໆນະ ບໍ່ແມ່ນນະພີ່ນ້ອງ ເວົ້າເຖິງວ່ານ້ອງ ຖ້ານ້ອງເພິ່ນມີເງິນເອງຫັ້ນນະ ຖ້ານ້ອງມີເງິນເອງແລ້ວນ້ອງຊິ ເຮັດເຮືອນໃຫຍ່. ຊິເຮັດປະມານໃດ ຊິເຮັດຊ່ຳໃດຫັ້ນນະ. ຕອນນີ້ກໍຍັງບໍ່ໄດ້ມີໃຜວ່າຊິຍື່ນມືມາຊ່ອຍນ້ອງເຮັດເຮືອນເຮັດຊານດອກ ແຄ່ວ່າບ່າວລີຖາມຄວາມຝັນນ້ອງເພິ່ນຊື່ໆ ວ່າຊິເຮັດຊ່ຳໃດນະ. ມັນກໍຕົກຢູ່ ປ້າ 12 ເສົານີ້ ບໍ່ຕ່ຳກວ່າ 100 ລ້ານ ປະມານນັ້ນແຫຼະ 100 ປາຍ 100 ນິດໜ້ອຍ ທີ່ຊຸມອ້າຍເຄີຍຊ່ອຍມາໄດ໋. ໂດຍ. 12 ເສົາກໍມີ 12 ເສົາ 12 ຕົ້ນ ສ່ວນຫຼາຍກໍ 12 ຕົ້ນນີ້ແຫຼະ ເຮືອນໄມ້ ແຕ່ວ່າເຮືອນດິນກໍ 15 ກໍເຄີຍມີຢູ່ ແຕ່ວ່າສ່ວນຫຼາຍກໍ 12 9 12 ປະມານນີ້ ລະ 80 ລ້ານ 90 ລ້ານ 500 ລ້ານ ປະມານນີ້ແຫຼະ. ຜູ້ໃຫຍ່ເພິ່ນກໍຊ່ອຍຫຼາຍຄົນສົມທົບກັນກໍໄດ້. ຄັນເຈົ້າປູກມັນເອງກໍກະວ່າປີໃດຊິໄດ້ຊັ້ນນະ? ໂອ້ ບໍ່ກະແລ້ວ. ຄືຊິບໍ່ຄອງບໍ່? ບໍ່ຄອງ. ມັນຫຼາຍທາງຈ່າຍເນາະ. ແມ່ນ ມັນຫຼາຍທາງຈ່າຍ. ຈ່າຍເຂົ້ານ້ຳ ເຂົ້າກໍຊິເບິດແລ້ວເດ້ ຄືເບິ່ງເຂົ້າລາວກິນນີ້ກໍຍັງໜ້ອຍດຽວໜຶ່ງ. ຊິໝົດແລ້ວ. ກິນບັດຫຼາຍຄົນບາດນີ້ ລູກຫຼານກໍກິນນຳກັນ ທັງນ້ອງລ້ຽງ ນ້ອງໃຈດີ ແຕ່ວ່ານ້ອງແຕງຈິງສ່ວນຫຼາຍເພິ່ນກໍຢູ່ເຮືອນເພິ່ນເນາະ. ແມ່ນ. ເພິ່ນກິນຢູ່ເຮືອນເພິ່ນຕ່າງຫາກພຸ້ນນະ. ຫຼັກໆນີ້ນ້ອງລ້ຽງກັບໃຈດີນະ ບ່າວລີເບິ່ງ. ນ້ອງລ້ຽງກັບໃຈດີຫັ້ນແຫຼະ. ເພິ່ນມາກິນນຳກັນ ມີລ້ຽງ ມີໃຈດີ ມີເຈົ້າ ມີພໍ່ ມີແມ່ ຫ້າຄົນ. ມີນ້ອງຊາຍອີກຜູ້ໜຶ່ງ. ວ່າມີນ້ອງຊາຍຜູ້ເຂົ້າກ້ອງນຳມື້ນັ້ນບໍ່? ແມ່ນ. ແລ້ວກະໃຜອີກບາດນີ້? ເບິດ. ພໍ່ນ້ອງລ້ຽງແດ່ ກະສົມມຸດວ່າຄັນເຂົາມີເງິນເດືອນ ກະເຂົາຊື້ເຂົ້າມາໃຫ້ແດ່. ພໍ່ນ້ອງລ້ຽງລາວຢູ່ໂຮງງານເນາະ. ແມ່ນ ເພິ່ນຢູ່ໂຮງງານ. ລາວຢູ່ແຕ່ລາວຕົນນີ້ແຫຼະ. ແຕ່ວ່າຈົ່ມຢາກມາເຮືອນຢູ່ ແຕ່ບໍ່ມີບ່ອນຢູ່. ເລີຍໄປຢູ່ພຸ້ນເລີຍ ບໍ່ໄດ້ມາ. ບໍ່ໜ້າແລ້ວ ໄດ້ຍິນນ້ອງເພິ່ນວ່າເພິ່ນຢາກໄດ້ເຮືອນຢູ່ກັບພໍ່ ເພິ່ນວ່າ ພໍໄດ້ຢູ່ກັບພໍ່ ເພິ່ນວ່າ. ເປັນນ້ອງລ້ຽງກໍໄດ້ ພໍ່ລາວບໍ່ເຄີຍເຫັນຈັກເທື່ອ ບ່າວລີກໍ ອ້າຍເຈົ້າຫັ້ນແຫຼະເນາະ. ແມ່ນ. ອ້າຍເພິ່ນ ອ້າຍຜູ້ນີ້ ອ້າຍກົກເລີຍນະ. ອ້າຍກົກເລີຍບໍ? ແມ່ນ ພໍ່ນ້ອງລ້ຽງ. ໂອເຄ ພີ່ນ້ອງເອີຍ ມື້ອື່ນໄປໃສຊັ້ນນະເນາະ? ມື້ອື່ນກໍໄປຫາລຳມັນ ໄປປູກໃຫ້ມັນແລ້ວ. ບໍ່ໄດ້ຢູ່ອີ່ຫຼີເນາະ. ຄັນແລ້ວມັນເດ້ຊະ? ແລ້ວມັນກໍລອກຢາງໂບງ. ເອີ ລອກຢາງຫັ້ນນະ. ແມ່ນ. ຢູ່ເຮືອນຫັ້ນ. ເອີ ເນາະ ເຄີຍໄປເຮັດການເຮັດງານຢູ່ໃສຢູ່ບໍ່? ບໍ່. ຢູ່ແຕ່ບ້ານນີ້? ຢູ່ແຕ່ບ້ານ ເຮັດແຕ່ສວນ ເຮັດແຕ່ ຢູ່ໄຮ່ຢູ່ສວນປະຈຳ. ເຫັນໄໝ ແລ້ວກະຫາເງິນໃຊ້ເອງນະ ນ້ອງເພິ່ນກໍໂອເຄ. ແຕ່ວ່າມັນບໍ່ພໍຊິໄດ້ເງິນເກັບແມ່ນບໍ່? ບໍ່ພໍ. ພໍແຕ່ໄດ້ໃຊ້ຈ່າຍ. ພໍແຕ່ໄດ້ໃຊ້ຈ່າຍ ໄດ້ແລ້ວກໍໝົດ ໄດ້ແລ້ວກໍໝົດ ໃຊ້ຈ່າຍ. ໂດຍ. ໂອ້ຍ ພີ່ນ້ອງເອີຍ ຄັນກໍລະນີວ່າຄືມັນເຈົ້າເຮັດເອງໄດ້ ເຈົ້າກຳໄດ້ຜູ້ດຽວເຈົ້າ ມັນກໍຊິໄດ້ຢູ່ເນາະ ແຕ່ບັດນີ້ບວກກັບພໍ່ແມ່ອີກເນາະ. ໂດຍ. ພີ່ນ້ອງແດ່ ເຮົາກໍແບ່ງກັນ ມັນກໍຕ້ອງໄດ້ແບ່ງຄົນນັ້ນຫຼາຍຄູ່ຫຼາຍຄົນນະ ພີ່ນ້ອງເອີຍ. ຮອດບໍ່ 20 ລ້ານ ຄັນວ່າຂາຍຄັກອີ່ຫຼີມັນ? ຄັນວ່າມັນຂຶ້ນ ມັນງາມ ມັນບໍ່ຕາຍກໍຮອດ. ຮອດກໍຄ່າລົດເຂົາອີກ ຄ່າໄຖຄືນອີກ ມັນກໍບໍ່ໄດ້ ກຳມະກອນອີກ. ອັນເປັນຄູ່ ເປັນຄູ່ຊິກໍຈ້າງເຂົາເຈົ້າອີກເດ້ນີ້ເນາະ. ແມ່ນ ຈ້າງເຂົາ ຈ້າງລົດມາໄຖ. ໂດຍ. ເທົ່າໃດນີ້ ຄືໄຖເບິດນີ້ຂອງເຈົ້ານີ້ ຕ້ອງໄຖໃໝ່ບໍ່ ຫຼືວ່າໄຖເທື່ອດຽວໄດ້ແລ້ວ? ຄັນວ່າບໍ່ ຄັນຫຍ້າຫົກຫຼາຍກໍໄຖສອງເທື່ອ ໄຖຍົກຄັນຄູແບບນີ້. ປີໜ້າເຈົ້າໄດ້ໄຖບໍ່ ຫຼືວ່າກົ່ນແລ້ວຈັ່ງ ແລ້ວປູກໃໝ່ໄດ້ເລີຍໂຕນີ້? ໄຖແລ້ວ ຄັນວ່າບໍ່ໄຖກໍບໍ່ທັນຫຍ້າ. ໂອເຄ ໂອເຄ ຕ້ອງຈ້າງລົດມາໄຖເປັນຄູ່ ເປັນຄູ່ ເປັນຄູ່ອີກ. ເທົ່າໃດຈ້າງເຂົາເທື່ອໜຶ່ງ? ໂຕນີ້ 3 ລ້ານ ຢູ່ພຸ້ນກໍ 3 ລ້ານ ເຂົາເອົານີ້ ສະເພາະໄຖໃຫ້ຊື່ໆເດ້ເນາະ. ແມ່ນ. 3 ລ້ານ 3 ລ້ານ 3 ລ້ານກໍປະມານ 4,000 ປາຍ 4,000 ກວ່າບາດ ລາວໆນີ້. ແຕ່ເຂົາໄຖສວນຕົ້ນນັ້ນນະ 2 ລ້ານ. ຕົ້ນນີ້ບໍ່ ຄ່ອຍໆນີ້ບໍ່? ແມ່ນ. ມັນກໍເຫິງເຕີບເດ້ເນາະ ເຂົາເຈົ້າໄຖ ຄືຊິຍາກເຕີບຢູ່ ບໍ່ລີເບິ່ງ ເຫິງຢູ່ ຂຶ້ນພູລົງພູຊ້ຳ ຄ່ອຍໆ. ໂອເຄ ໂອເຄ ປະມານນີ້ປະ ເມືອເຮົາບັດນີ້ປະ. ໂດຍ. ມັນຊິຄ່ຳ ຄ່ຳແລ້ວແຫຼະ ບໍ່ແມ່ນຊິຄ່ຳແຫຼະພີ່ນ້ອງເອີຍ. ໂອເຄ ໄດ້ມານັ່ງຄຸຍກັບນ້ອງເພິ່ນຢູ່ ບັນຍາກາດຢູ່ຮິມພູ ໄປເມືອ ຍ່າງເມືອເຮົາ. ໂອເຄ ມາພີ່ນ້ອງ ຍ່າງມາເຫິງເຕີບໄດ໋ ໂອ້ ປະມານ 2-3 ນາທີ. ຍ່າງຄູ່ມື້ ຄູ່ມື້ຄືຊິຫຸ່ນດີຢູ່ ບໍ່ລີເບິ່ງຊົງແລ້ວ. ຄັນໄປສວນນຳນ້ອງເພິ່ນຄູ່ມື້ ຄູ່ມື້ ປະມານອາທິດສອງອາທິດນີ້ ຄືຊິຮູ້ເລື່ອງຢູ່. ຄືຊິສວດຊົງອົງເອວດີຢູ່ດອກ. ໄດ້ຫຍັງກິນແລງເກາະ? ຈັກ ຖາມອີກເທື່ອໜຶ່ງ ຍັງບໍ່ຈັກຄືເກົ່າ. ຍັງບໍ່ຈັກ. ໄປມາທ້າຍລົດພີ້ຊະ ເຈົ້າຕ້ອງມີແນວກິນ. ເຮັດຫຍັງນະ ອວບໆຢູ່ ເວົ້າຫຍັງນະ? ຫາແດ່ປະທານ ໜ້ອຍໜຶ່ງ ໜ້ອຍໜຶ່ງ. ດຽວໆໆ ນີ້ ອຸ້ຍ ໝາເຈົ້າບໍ່? ໝາຂ້ອຍ. ເອີ ຊິເອົາອາຫານແລງໃຫ້ລາວກິນບໍ່? ໂອ້ ບໍ່ໄດ້ປີ້ງແລ້ວ ສົດໆນີ້ແລ້ວ. ໂອ້ຍ ໜ້ອຍລາວກໍຕ້ອງມາກິນເດ້. ອາຫານຊັ້ນເລີດເດ້ນີ້ລະ. ຊິເຮັດຫຍັງກິນເອົາ ຖາມກ່ອນ. ຕົ້ມເອົາ. ຮະ? ຕົ້ມ. ຄືບໍ່ທອດ? ຂີ້ຄ້ານທອດແລ້ວ. ຂີ້ຄ້ານທອດ ຢ່າລະ ສະ ຂ້ອຍບໍ່ເວົ້ານຳເຈົ້າຕໍ່ລະ. ແຕ່ວ່າຕົ້ມມີປະໂຫຍດ ແມ່ນຢູ່. ເອົາ ແລ້ວແຕ່. ຂອບໃຈ. ອາຫານແລງເດີ ມາ ໂດຍ ສູ່ກິນ. ຂໍໄມ້ແດ່ບັດນີ້. ຂໍໂທດເດີ. ໂດຍ. ໂອເຄ ໄຂ່ກ່ອນ. ຮະ? ເມືອຕົ້ມໄຂ່ກ່ອນ. ຕົ້ມມາສູ່ກິນບໍ່? ກິນບໍ່? ແລ້ວແຕ່ ຖາມບ່າວບຸນ ຖາມບ່າວບຸນ. ກິນ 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 ກິນ. ຈັກໜ່ວຍ ຈັກໜ່ວຍ. ໜ່ວຍ. ຈີ່ໃກ້ດີກວ່ານະ. ຖ້າບໍ່ເປັນຫຍັງດອກ ໜ້າລາວບໍ່ໄດ້ມີສິວ. ລາວມີຂ້ຽວແງ່ໄດ໋ນີ້. ເອີ ໂອ້ ສະເໜ່ໄດ໋ນະ. ສະເໜ່ ເປັນສະເໜ່ເລີຍ. ໂອເຄ ໄປ ເນາະ ຕົ້ມໂລດ ຂອບໃຈ ບໍ່ເປັນຫຍັງລະ. ດຽວຄ່ອຍໄປນຳຫຼັງ. ເອີ ຂອບໃຈ ຂອບໃຈ ຂອບໃຈ. ຕົ້ມຢູ່ນີ້ເລີຍບໍ່? ພື້ນລາວ ພີ່ນ້ອງເອີຍ. ໂອເຄ ນີ້ເປັນບ່າວລີມາຄຸຍນຳນ້ອງ ກອງມີ ນ້າສາວນ້ອງໃຈດີເພິ່ນ ເພິ່ນກໍຍັງເປັນສາວໂສດ ອາຍຸ 21 ປີ ແລ້ວກໍເປັນຄົນໜຶ່ງທີ່ FC ຕິດຕາມ ແລ້ວກໍຂະຫຍັນໝັ່ນພຽນໃນນ້ອງເພິ່ນກໍທຳງານ ໂອ້ ເກັ່ງ ປູກມັນ ເຮັດສວນເຮັດໄຮ່ເນາະ. ເອົາ ຢູ່ດີມີແຮງ ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.